ສະບາຍດີ, ພົບກັບຝົນໃນລາຍການຕຳໝາກຫຸ່ງ. ມື້ນີ້ເຮົາຈະມາສຳພາດຢູ່ທີ່ເດີ່ນເຈົ້າອະນຸ ໃນຄຳຖາມທີ່ວ່າ ຖ້າໃຫ້ເລືອກສັນຍະກຳໄດ້ໜຶ່ງຢ່າງ ຈະເລືອກສັນຍະກຳໃນສ່ວນໃດຂອງຮ່າງກາຍ? ລະຫວ່າງຜູ້ຊາຍທີ່ມີກ້າມ ແລະ ບໍ່ມີກ້າມ ມັກຜູ້ຊາຍໃນແບບໃດ? ຖ້າຖືກແຟນເອີ້ນວ່າເຕ້ຍ ຈະຮູ້ສຶກແນວໃດ? ເຮົາໄປຟັງພ້ອມໆກັນເລີຍ. ມັກກ່ຽວກັບການສັນຍະກຳຢູ່ເນາະ? ບໍ່ຮູ້. ຖ້າສົມມຸດວ່າໃຫ້ສັນຍະກຳໄດ້ໜຶ່ງຢ່າງຫັ້ນນະ ຈະເລືອກສັນຍະກຳສ່ວນໃດໃນຮ່າງກາຍ? ບໍ່ຮູ້ຊິສັນຍະກຳຫຍັງ ສັນຍະກຳຫຍັງວະ ດັງປະມານນັ້ນ. ສັນຍະກຳດັງ ເພາະວ່າຂ້ອຍດັງແມວ ເພາະວ່າຂ້ອຍດັງແມວ ເພາະວ່າຂ້ອຍດັງແມວ. ຄືຊິແມ່ນໂຄງໜ້ານີ້ແຫຼະ ເພາະວ່າແບບເປັນຄົນໜ້າບານແດ່. ເອີ ແມ່ນລະ ຖ້າງາມແລ້ວກໍບໍ່ມັກ ແຕ່ວ່າຕອນນີ້ຂີ້ຮ້າຍກະ ຄັນມີເງິນກໍຢາກລອງ ກໍຢາກເຮັດ ຢາກລອງກໍຢາກເຮັດ ຢາກລອງກໍຢາກເຮັດ ຢາກ ລອງກໍຢາກເຮັດ ຢາກ ເຈົ້າຂອງງາມ. ຕອນນີ້ປົມຕົວເອງກໍຄິດວ່າໜ້າຈະເປັນຕາເນາະ ທີ່ວ່າຕາຮີບມາແຕ່ນ້ອຍ ກໍຢາກມີຕາຫວານໆຄືຄົນອື່ນແດ່ ກໍຢາກປ່ຽນລຸກປ່ຽນຫຍັງແດ່ຫັ້ນແຫຼະ. ກໍມັກເດ້ ມັກຢູ່ ແບບເຮົາກໍຢາກງາມ ງາມ ງາມ ງາມໃຫ້ຄົນອື່ນມາສົນໃຈຊີ້ນາ. ກໍຂໍຈະແມ່ນດັງ ເພາະວ່າດັງແມວ ເປັນຄົນດັງແມວ. ໜ້າຈະແມ່ນຄາງ ເພາະວ່າເປັນຄົນຄາງສັ້ນ. ໂດຍ ໂດຍ ແມ່ນ. ທີ່ຈິງກະຢາກອັນໃສ່ກຳດັງ ດັງກໍໂອເຄຢູ່ ແມ່ນ ເພາະວ່າຢາກໃຫ້ມັນໂໝຂຶ້ນກວ່ານີ້ ມັນຍັງບໍ່ທັນໂໝເທື່ອຫັ້ນນະ. ຖ້າວ່າເຮົາເລືອກ ມັນ ເຮົາຢາກເລືອກດຳໆກ່ອນ. ໃບໜ້າ ຄືດັງ ໂດຍ ເພາະວ່າມັນເປັນຈຸດດ້ອຍແຮງຕອນນີ້. ດັງຄືກັນ ເພາະວ່າດັງແມວ ດັງແມວ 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 ດັງບໍ່ມີ. ຖ້າວ່າແຟນ ຈະໃຫ້ແຟນສັນຍະກຳ ນ້ອງຄິດວ່າຈະໃຫ້ແຟນສັນຍະກຳໃນສ່ວນໃດ? ສຳລັບໂຕນ້ອງເອງແລ້ວ ຖ້າຢາກໃຫ້ແຟນ ຖ້າແນະນຳໃຫ້ແຟນສັນຍະກຳນີ້ ຢາກໃຫ້ສັນຍະກຳດັງຫຼາຍກວ່າ ເພາະວ່າຄົນ ຜູ້ຍິງສ່ວນຫຼາຍທີ່ນ້ອງຄົບນີ້ ສ່ວນຫຼາຍຈະເປັນຄົນດັງແມວ ດັງແມວ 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 ເລີຍຢາກໃຫ້ສັນຍະກຳໃຫ້ມັນໂໝຄືໂຕນ້ອງເອງ. ໂດຍ ລະຫວ່າງຜູ້ຊາຍທີ່ວ່າມີກ້າມກັບຜູ້ຊາຍທີ່ບໍ່ມີກ້າມ ມັກຜູ້ຊາຍແບບໃດ? ນະ ມັກຜູ້ຊາຍແບບມີກ້າມ ເພາະວ່າມັນຈະເບິ່ງແບບແຂງແຮງ ບໍ່ອ່ອນແອປານໃດ. ກະຄັນໄດ້ແບບໃດກະດີນະ ມີກ້າມກະໄດ້ ບໍ່ມີກະໄດ້ ແບບໃດກະໄດ້ນະ ຂໍໃຫ້ເປັນຜູ້ຊາຍເນາະ. ໂດຍ ກໍມັກຜູ້ຊາຍມີກ້າມ ແບບມີຊິກແພັກນິດໆນະ ແບບມັນໂອເຄ ມັນອຶ່ມໆແດ່ ເຄ ມັນອຶ່ມໆແດ່ ເຄ ມັນອຶ່ມໆແດ່. ມັກຜູ້ບໍ່ມີກ້າມ ໂດຍ ຍ້ອນວ່າໃຈມັນມັກ ໃຈມັນມັກ ໃຈມັນມັກ ໃຈມັນມັກ. ບໍ່ມີກ້າມດີກວ່າ ກ້າມໃຫຍ່ຫຼາຍກໍບໍ່ມັກ ເອົາແບບທຳມະດາ ແບບຈັ່ງໃດບໍ່ແລະ ເບິ່ງຄືວ່າບໍ່ຄ່ອຍມັກປານໃດ. ອັນນັ້ນມັນກໍເປັນພຽງ ເຂົາເອີ້ນວ່າຮູບຮ່າງພາຍນອກຫັ້ນນະ ແຕ່ຈັ່ງໃດກໍບໍ່ສູ້ນິໄສໃຈຄໍຢູ່ແລ້ວແຫຼະ ແຕ່ວ່າຄັນເລືອກໄດ້ກໍເລືອກຄົນມີກ້າມ ກໍເລືອກຄົນມີກ້າມ ກໍເລືອກຄົນມີກ້າມ ກໍເລືອກຄົນມີກ້າມ. ມັນກໍຄືແບບຜູ້ຊາຍແບບດູແລຮັກສາສຸຂະພາບຕົນເອງຫັ້ນນະ ຄັນວ່າເປັນຈັ່ງຊັ້ນກໍຊິດູແລເຮົາໄດ້ຄືດີຄືກັນ. ກະຄືຊິແມ່ນຜູ້ຊາຍມີກ້າມນັ້ນແຫຼະເນາະ ແບບເບິ່ງແລ້ວມີສະເໜ່ ເບິ່ງແລ້ວມີສະເໜ່ ດຶງດູດບ່ອນໜຶ່ງຊີ້ນະ. ຈັ່ງໃດ ບໍ່ມີກ້າມກໍໄດ້ ມີກ້າມກໍໄດ້ ເຮົາເປັນແບບມັກຜູ້ຊາຍອົບອຸ່ນນີ້ແຫຼະ ບໍ່ໄດ້ເບິ່ງຮ່າງກາຍ. ບໍ່ມັກມີກ້າມ ເພາະວ່າມີກ້າມແລ້ວຂີ້ຢ້ານ ເພາະວ່າມີກ້າມແລ້ວຂີ້ຢ້ານ. ຖ້າສົມມຸດເຮົາອັນນອກໃຈເພິ່ນ ນອກໃຈເພິ່ນ ນອກໃຈເພິ່ນລະ ຢ້ານເຂົາເຈົ້າຊິມາຕີ ລັດຕີເດ້. ແມ່ນ ແມ່ນ ແມ່ນ. ລະຫວ່າງຜູ້ຍິງຜົມສັ້ນກັບຜູ້ຍິງຜົມຍາວ ນ້ອງຄິດວ່າມັກຜູ້ຍິງແບບໃດ? ສຳລັບນ້ອງແລ້ວຄິດວ່າ ມັກຜູ້ຍິງຜົມຍາວຫຼາຍກວ່າຜູ້ຍິງຜົມສັ້ນ ເພາະວ່າຜູ້ຍິງຜົມຍາວນັ້ນເບິ່ງຄືມີສະເໜ່ ຫຼາຍກວ່າ ຫຼາຍກວ່າ ມັກແບບຜົມຍາວ ໂດຍ ມີສະເໜ່ ໂດຍ. ມັກຜົມຍາວ ມັນຄືງາມນີ້ແຫຼະ. ແຕ່ວ່າຜົມສັ້ນກໍຢູ່ທາງຂ້າງຜົມຍາວ ກໍຢູ່ທາງຂ້າງຜົມຍາວ ກໍຢູ່ທາງຂ້າງຜົມຍາວ. ລະຖ້າວ່າຖືກແຟນເອີ້ນວ່າເຕ້ຍເດ ຈະຮູ້ສຶກແນວໃດ? ກໍບໍ່ນ້ອຍໃຈເນາະ ເພາະວ່າມາດຕະຖານຄົນລາວສ່ວນຫຼາຍກໍເຕ້ຍຢູ່ແລ້ວ ຄັນຊິວ່າສູງກໍບໍ່ປານໃດ ມີແຕ່ໜ້ອຍດຽວ. ເອີ ນິຍົມແບບເຕ້ຍໆ ໜ້າຮັກ ໜ້າຮັກ. ຄືຊິບໍ່ມີຄຳນັ້ນນະ ເພາະວ່າຂ້ອຍສູງ ຄືຊິບໍ່ມີຄຳນັ້ນນະ ເພາະວ່າຂ້ອຍສູງ ຄືຊິບໍ່ມີຄຳນັ້ນນະ ເພາະວ່າ ຂ້ອຍສູງ. ບໍ່ສູງເນາະ ແຟນບໍ່ສູງ ເຮົາຕ້ອງເອີ້ນແຟນເຕ້ຍ. ກະອາຍໆໜ້ອຍໜຶ່ງຫັ້ນແຫຼະ ອາຍໆໜ້ອຍໜຶ່ງຫັ້ນແຫຼະ ອາຍໆໜ້ອຍໜຶ່ງຫັ້ນແຫຼະ. ເນາະ ຕົວເອງເຕ້ຍ ເຕ້ຍ ເຕ້ຍ. ຈະພູມໃຈນຳບໍ່ ກັບຄຳທີ່ວ່າແຟນເອີ້ນ? ກະພູມໃຈຢູ່. ມັນກະບໍ່ຮູ້ສຶກຫຍັງ ແບບກະເປັນຜູ້ຍິງເຕ້ຍທີ່ວ່າໜ້າຮັກ ກະເປັນຜູ້ຍິງເຕ້ຍທີ່ວ່າໜ້າຮັກ ກະເປັນຜູ້ຍິງເຕ້ຍທີ່ວ່າໜ້າຮັກ ເຕ້ຍນະ. ສຳລັບນ້ອງ ນ້ອງຄິດວ່າກະດີຢ່າງໜຶ່ງເດ້ ບາງເທື່ອເຂົາເຈົ້າກະເອີ້ນຍ້ອນແບບເຂົາເຈົ້າຮັກເຮົາຫັ້ນນະ. ແມ່ນລະ ຍ້ອນຮັກຈຶ່ງເອີ້ນ. ກະຮູ້ສຶກ ລາວເວົ້າຄວາມຈິງກະໂອເຄນະ ແບບເຮົາກະເຕ້ຍແທ້ຊິ ໂດຍ ເຕ້ຍໜ້າຮັກແທ້ເນາະ. ແມ່ນ ອຸ້ຍ ໜ້າຮັກ ອຸ້ຍ ໜ້າຮັກ ອຸ້ຍ ໜ້າຮັກ. ເສຍໃຈຂະໜາດເລີຍ. ເພາະວ່າທີ່ຈິງເຮົາກໍສູງສ່ຳນີ້ແລ້ວ ຍັງມີຄົນເຕ້ຍກວ່າເຮົານີ້ອີກຫັ້ນນະ. ເວົ້າຄວາມຈິງເກີນໄປບໍ່? ແມ່ນ ແບບເຮົາກໍບໍ່ໄດ້ເຕ້ຍປານນັ້ນ ແລ້ວກໍແບບເຮົາວ່າເຕ້ຍຊິ ອີເຕ້ຍ ອີເຕ້ຍ ກໍບໍ່ແມ່ນ ກໍຍັງມີຄົນເຕ້ຍກວ່າເຮົາອີກຊີ້ນະ. ຖ້າຖືກລາວເອີ້ນວ່າເຕ້ຍ ເຮົາກໍຮູ້ສຶກວ່າ ອຸ້ຍ ເຮົາປ່ຽນແປງເຮົາບໍ່ໄດ້ແລ້ວ ເຕ້ຍ ກໍຮັບສິ່ງທີ່ເຮົາມີ. ບໍ່ໄດ້ຮູ້ສຶກຈັ່ງໃດ ກໍຮູ້ສຶກວ່າ ເຂົາຮັກເຮົາຫຼາຍຕິ ເຂົາຈຶ່ງເອົາວ່າເຕ້ຍ. ບໍ່ຮູ້ສຶກຈັ່ງໃດ ແບບກະເປັນຄຳທີ່ໃຫ້ລາວຮ້ອງຄົນດຽວຊີ້ນະ ແບບເປັນສັນຍະລັກຂອງເຮົາເລີຍກະໄດ້ ບໍ່ເປັນຫຍັງ. ກໍຮູ້ສຶກດີໃຈເນາະ ທີ່ມີຄົນເອີ້ນແບບວ່າໜ້າຮັກແບບໜຶ່ງນະ. ໂດຍ ໂດຍ ລະນ້ອງຫັ້ນມັກຈະເອີ້ນແຟນຂອງນ້ອງວ່າເຕ້ຍຢູ່ບໍ່? ກະບໍ່ຄ່ອຍເອີ້ນ. ເພາະວ່າແຟນສູງຫວາ ຫຼືວ່າຈັ່ງໃດ? ກະເຕ້ຍຄືກັນ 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 ແຕ່ວ່າເອີ້ນແຫຼະ ກະເອີ້ນຈັ່ງຊັ້ນແຫຼະ ຖ້າ ເຂົາເຈົ້າຈະນ້ອຍໃຈບໍ່ ເສຍໃຈຫຍັງຫັ້ນນະ ກໍເລີຍບໍ່ເອີ້ນ. ແມ່ນ. ແມ່ນເຕ້ຍສ່ຳກັນບໍ່ ຈຶ່ງບໍ່ເອີ້ນ.